ຂ້ອຍໄປຫາລະເມຍ ເມຍມາຫາຜົວໂລດ ວ່າຊີ້ນີ້ວ່າ ບໍ່ຕ້ອງມາ ຂ້ອຍມີ ບໍ່ຕ້ອງລົມ ຂ້ອຍບໍ່ຮັກເຈົ້າ. ນີ້ ເອົາໄປເອົາມາຕົນຄ່ຳມັນກອດກັນ ໂອ້ຍ ເບິ່ງບໍ່ມີໂທລະສັບ ຖ່າຍຮູບປາ. ເອີ ໄປມື້ຄ່ຳ ແລ້ວໄຄດີແລ້ວ. ເອີ ດີແລ້ວ ເມຍມາໄຄແລ້ວ. ເອີ ຕື່ນມາແລ້ວ ໂອ້ຍ ແຮງແລ້ວ. ໄດ້ກິນຢາບໍ່? ເອົາຝາກຢາໄປໃຫ້ກິນນະ. ບໍ່ກິນ. ບໍ່ກິນ. ບໍ່. ໂອ້ ເມຍໄປຮອດລະດີເລີຍ. ດີເລີຍ. ໂອ້ ງຶດເລີຍຂ້ອຍ. ງຶດເລີຍ. ຂ້ອຍກໍບໍ່ຊ່າງວ່າເລີຍ. ນູ່ນ ອັນນະ ຕະກີ້ບັກ ອັນບັກວານນີ້ໄດ້ມາມ້ອຍແຈະອັນອີ່ຫຼີແທ້ບໍ່? ນະ ສະແດງອ້າຍຄິດຢ້ານດຽວນີ້ ຄັນວ່າແຈະເທື່ອໜຶ່ງບໍ່? ແຈະເທື່ອໜຶ່ງ ເມຍໄດ້ໜີຜົວຫັ້ນບໍ່ວາດ. ແລ້ວບັດນີ້ສະແດງວ່າອີ່ຈອມນີ້ກໍຊິແມ່ນລູກບໍ່ວາດ. ໂອ້ ເບິ່ງໜ້າຄືກັນໝົດເນາະ ໜ້ານ້ອງວ່າຄືບໍ່ ປາກນີ້ນະ ປາກເບິ່ງໜ້າຄືກັນໝົດກໍເນາະ. ເຂົາວ່າແຈະແຕ່ປີອັນ ປີສອງເນາະ. ປີສອງລະວັນ ເຮັດຢູ່ວັນນາແວ່ນ ເຂົາຊິ 5 ບາດກໍ ເນາະ. ແລ້ວບັດນີ້ອີ່ຫຼີບໍ່ຮູ້ ຫຼືວ່າມັນຮູ້? ບໍ່ຮູ້ອີ່ຫຼີ ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ນັ້ນລະອ້າຍ ອັນນີ້ນະ ນ້ອງຕາກແດດແລ້ວ ມັນແຫ້ງແລ້ວ ນ້ອງປູເຊີໄວ້ຫັ້ນ. ເອີ ແລ້ວນ້ອງປະ ອັນປະຢູ່ເທິງແລ້ວ ອີແກ່ນຕິວມາ ມາປະໄວ້ນີ້ ມັນຕົກລົງຖືກ ມັນປຽກຄືເກົ່າ. ໂອ້ ແມ່ນແທ້ເນາະ. ເອີ ອັນນີ້ນ້ອງຕາກນີ້ແຫຼະ. ໂດຍ ໂດຍ ຕາກໝົດມື້ໝົດສີ່ຢ່າງແລ້ວ. ໂດຍ ໂດຍ ຂໍໂທດ ປະໄວ້ ໃຫ້ໝົດແລ້ວ. ເອີ ບໍ່ມາຕ້ອນອ້າຍກິນເດ້. ວ່າຖ້າວ່ານອນລືມຈົນສວາຍພຸ້ນ. ເອີ ໄດ້ເງິນເທົ່າໃດ? ໄດ້ແຕ່ 500,000. ເບິ່ງໃສ່ເງິນ ພຸ້ນນະເງິນ ເງິນໃຜ? ຢູ່ນຳເຂົາ. ເອີຍ ເຊື່ອຫຼອກ. ບໍ່ ນ້ອງເສື້ອເກີບ ອັນເກີບໂຄມປະໄວ້ຫັ້ນ ເສື້ອຖົງ. ເອີ ດຽວນີ້ສະແດງວ່າຊິອອກໄປນອນເຮືອນພຸ້ນ ນອນບ້ານພຸ້ນ ບໍ່ມານອນພີ້. ຍ່າ ນ້ອງຢູ່ບໍ່ນອນພີ້ ແລ້ວກະໄປຫາເງິນກະຫາ ແລ້ວມາກະມານອນເຮືອນພີ້ເອີຍ. ເພາະວ່ານ້ອງນອນຮຸ່ນແລ້ວ ເອີ້ນໄປງ່າຍເດ້. ກໍເປັນຫຍັງລະອ້າຍເນາະ. ອັນ ມັນເຮືອນຜູ້ໃດ ນ້ອງຊິນອນຫັ້ນນະ? ນອນນຳເຂົາ ອັນ ໄອ້ຕຸນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ໂອ້ ສະບາຍດີພີ່ນ້ອງເອີຍ ໄອ້ຄູນ ໄອ້ນູນມາ. ເພິ່ນມັກໃຈເຄື່ອງເພິ່ນ. ໂອ້ ບ່າວນູນປ່ຽນໄປ ປ່ານນີ້ຢາກນຸ່ງເສື້ອເກົ່າ ເສື້ອໃໝ່ບໍ່ຢາກນຸ່ງ. ໂອ້ຍ ພີ່ນ້ອງດີໃຈຍາມໃດ ແລ້ວກໍມາຢາມອ້າຍຍົງເນາະ. ອ້າຍຍົງປຸກບ່າວດຳເພາະອ້າຍນູນມາຊັ້ນວ່າ ໄປຫາເພິ່ນເນາະ. ແລ້ວກໍດີໃຈທີ່ວ່າເພິ່ນມາຫາ. ແລ້ວອັນພໍ່ເຖົ້າຫັ້ນນີ້ຊິເອົາສົ່ງມາປະໄວ້ຄືເກົ່າ. ແມ່ນຕາກແດດຫຼາຍ ກິນເຂົ້າແລ້ວ ມື້ແລ້ວ ແມ່ນແຫ້ງໝົດ ກິນເຂົ້າແລ້ວ ໝົດທຸກຢ່າງ ໂອ້ຍ ຄິດຮອດແທ້ວ່າ ເຮົາກິນໝາກມ່ວງຢູ່ເທິງ ເນີ ໂດຍ ໂອ້ ເຄື່ອງໄປຕັກເອົາເດີ ໂດຍ ມັນຝົນຕົກ ຝົນອັນ ຄິດຮອດຫາອ້າຍນູນເດ້ ອ້າຍ ເພາະວ່າອັນອ້າຍໄປເຫິງແລ້ວ ອັນລຸງຈັນເອົາລົງປະໄວ້ລຸ່ມ ບໍ່ແມ່ນດອກ ເພາະວ່າລຸງຈັນລາວອັນນັ້ນ ລາວບໍ່ມີແຮງ ລາວແບກບໍ່ແພ້ ນະ ລາວບໍ່ແພ້ຕິນ້ອງ ເພາະນີ້ຝົນຮົ່ວໃສ່ຕິ ນັ້ນແຫຼະອ້າຍ ຝົນຮົ່ວ ອັນນີ້ນະ ນ້ອງຕາກແດດແລ້ວ ມັນແຫ້ງແລ້ວ ນ້ອງປູເຊີໄວ້ຫັ້ນ ແລ້ວນ້ອງປະ ອັນປະຢູ່ເທິງແລ້ວ ອີແກ່ນຕິວມາ ມາປະໄວ້ນີ້ ແມ່ນຕົກລົງຖືກ ມັນປຽກຄືເກົ່າ ໂອ້ ແມ່ນແທ້ເນີ ອັນນີ້ນ້ອງຕາກນີ້ແນ່ ໂດຍ ໂດຍ ຕາກໝົດມື້ໝົດສີ່ຢ່າງແລ້ວ ໂດຍ ໂດຍ ຂໍໂທດ ປະໄວ້ບ່ອນເທິງເຮືອນແມ່ກໍຢ່າມັນ ບໍ່ຕ້ອງເອົາລົງ ບອກສາວ ບອກຢ່າ ອັນນັ້ນເນາະ ລາວຜູ້ເຖົ້າເຮືອນລາວກໍບໍ່ຮູ້ເນາະ ແມ່ນແຫຼະເນາະ ອ້າຍ ເບິດອ່ະ ບໍ່ຮູ້ຫຍັງດອກ ອ້າຍນູນກິນເຂົ້າແລ້ວເນີ ກິນເຂົ້າແລ້ວ ກິນເຂົ້າແລ້ວ ອ້າຍກໍໄດ້ເຮັດວຽກ ຫາກໍຕື່ນ ໂດຍ ອ້າຍກຳລັງຕື່ນ ອີຫຼີໄປບອກຕິ ບໍ່ ອ້າຍຍົງ ຍົງ ວ່າ ໃຊ່ລະ ອີວັດຢູ່ຫັ້ນແຫຼະ ອີວັດມັນໄປພຸ້ນ ໄປສົ່ງພຸ້ນລະ ໄປນຳຜູ້ໃດເດ້ ໄປລຳພໍ່ ໄປອັນອີຈອມມັນນີ້ ອີຈອມນີ້ ສອງຜົວເມຍ ອີຈອມແຫຼະອ້າຍ ອີຈອມ ອີມຸກ ຄົນໄທໄປໝົດຈຸຄົນນີ້ແຫຼະ ໃສ່ແຫ້ວ ບໍ່ເຮືອກໍເອົາມາ ເນາະ ເຄື່ອງເຮົານີ້ເນາະ ວ່າເຄື່ອງກໍບໍ່ໄດ້ລຸກໄປເຮັດສວນມັນຕົ້ນແລ້ວບັດນີ້ ໄປສັກເອົາບໍ່ ແຫ້ງດີ ວ່າ ແມ່ນອັນນີ້ແມ່ນຈາແມ່ງວດ ບໍ່ງາມ ແມ່ງວດຂະໜຸ່ງໄດ້ໄປສັກຢູ່ບ້ານພຸ້ນກໍໄດ້ ໄປສັກແລ້ວກໍນັ້ນເອົາ ສັກເຂົ້າໄປຄືເຂົາປັ້ນແລ້ວ ແລ້ວກໍຕາກແຫ້ງ ປັ້ນກໍຊິຂາດໄດ້ຕິ ປັ້ນໜ້ອຍໜຶ່ງ ອັນນີ້ບ້ານີ້ນະ ຈາແມ່ງວດ ອັນໄປປັ້ນນຳເຂົານີ້ຊິຂາດໄດ້ຕິ ຂາດໂຄງຂາດເປັນກົ້ນນີ້ແຫຼະ ບໍ່ຂາດວ່າຊິຂາດ ເອົາເບິ່ງດູ ອ້າຍເຊື່ອບໍ່ຟັງອ້າຍນະ ອ້າຍຄູນບໍ່ນອນເຮືອນໃໝ່ໄດ້ນະ ອັນອ້າຍນູນບໍ່ນອນເຮືອນໃໝ່ໄດ້ນະມື້ນີ້ ນ້ອງ ນ້ອງຊິໄປງັດມັນຢູ່ບັດນີ້ ໃຫ້ມັນກ້ອງກ່ອນ ນ້ອງຊິເອົາໄປເຄື່ອງ ນ້ອງຊິໄປປັ້ນຢູ່ພຸ້ນ ມີອັນເຄື່ອງປັ້ນກໍເບິ່ງເດີເນາະ ວ່າ ອັນນີ້ກໍມີບັນປັ້ນເຊື້ອຫັ້ນກໍໄດ້ ປັ້ນບາດດຽວແລ້ວກໍພັດລົມຕົ້ມ ແລ້ວກໍຕາກແຫ້ງບາດດຽວແຫ້ງ ເອົ້າ ເນາະ ໄປງັດມັນ ເອີຍ ຕົວະອ້າຍຊະແຫຼະ ບໍ່ຕົວະ ມັນໃນຍາມນີ້ມັນໃຜຊິເອົາ ເຂົາເຊົາຊື້ແລ້ວມັນນະ ໃຫ້ມັນລະກ້ອງ ໂອ້ຍ ເຂົາເຊົາຊື້ແລ້ວ ບັນນະກ້ອງ ໃຫ້ອັນມັກ ອັນຊື້ມັນໝາກມ່ວງ ເຂົາວ່ານີ້ເຂົາເຊົາແລ້ວ ມັນໝາກມ່ວງອັນນີ້ແຫຼະ ເຂົາຊື້ເອົາ ເຂົາຊື້ສັກເຄື່ອງແລ້ວ ມື້ອື່ນນີ້ເຈົ້າມາ ຢູ່ໃສ ບ້ານນາກອງ ໝໍອັນໃຫ້ມັນນ້ອຍບັນເຕີ ແປະອັນເຂົ້າໂຮງຮຽນນະ ໂຮງຮຽນນະ ເຕີກໍມັນຢູ່ມັນເນື້ອກໍມັນເຕີ ແປະອັນເຂົ້າເມືອງກໍກາຍມາລະກ້ອງຢູ່ບ່ອນໝໍ ບໍ່ແມ່ນຢູ່ອັນ ເພາະວ່າມື້ອື່ນເຂົາຊິເອົາລະ ເຂົາຂາຍ ຊື້ເອົາ ເຂົາຂາຍຊິມື້ ຊິມື້ ຊິມື້ນະ ຄົນເຂົາບໍ່ຊື້ ອັນນີ້ນ້ອຍໄປສັກ ໃຫ້ເຂົາໃສ່ຈັກປັ້ນຫັ້ນ ເງິນພ້ອມ 5,000 ກັນແລ້ວ ເອີຍ ບໍ່ໄດ້ໝາກມ່ວງມັນຫາກິນເດນີ້ ບໍ່ໄດ້ໝາກມ່ວງມັນຫາກິນນະ ວ່າອັນນ້ອງຊິແລ້ວຕອນແລງອັນອື່ນ ນ້ອງງັດມັນມື້ອື່ນຕອນແລງນ້ອງຊິໄປເກັບ ຫາກິນເດ ນ້ອງປີ້ບໍ່ລອນປະຫັ້ນ ເອົາລົດຊິງ ເອົາລົດອ້າຍໄປແລ່ນເອົາເລີຍ ມື້ນີ້ບໍ່ໄດ້ເອົາໄວ້ຕິ ບໍ່ໄດ້ເອົາມາຕິມື້ນີ້ ບໍ່ ຂາຍໝົດ ຂາຍໝົດແລ້ວ ບໍ່ມາຕ້ອນອ້າຍກິນເດ້ ວ່າຖ້າວ່ານອນລືມຈົນຊ່ວຍພຸ້ນ ໄດ້ເງິນເທົ່າໃດ ໄດ້ເຈ້ 500,000 ເບິ່ງໃສ່ເງິນ ພຸ້ນນະເງິນ ເງິນເດືອນໃຜ ຢູ່ນຳເຂົາ ໂອ້ຍ ເສື້ອລັອກ ບໍ່ ນ້ອງເສື້ອເກີບ ອັນເກີບໂຄມປະໄວ້ຫັ້ນ ເສື້ອຖົງ ດຽວນີ້ສະແດງວ່າຊິອອກໄປນອນເຮືອນພຸ້ນ ນອນບ້ານພຸ້ນ ບໍ່ມານອນພີ້ ຢ່າ ນ້ອງຢູ່ບໍ່ນອນພີ້ ແລ້ວກະໄປຫາເງິນກະຫາ ແລ້ວມາກະມານອນເຮືອນພີ້ເອີຍ ເພາະວ່ານ້ອງນອນຮຸ່ນລາວ ເອີ້ນໄປງ່າຍເດ້ ກໍເປັນຫຍັງລະອ້າຍເນາະ ອັນ ມັນເຮືອນຜູ້ໃດນ້ອງຊິນອນຫັ້ນນະ ນອນນຳເຂົາຫັ້ນ ໄອ້ຕຸນ ພອນ ບ່ອນອ້າຍຂີ່ລົດຈັກໄປສົ່ງຫັ້ນນະ ນ້ອງຈີວ່ານີ້ພໍ່ຕຸນນະ ແມ່ນແຫຼະ ແນ່ໆ ບ່ອນຫັ້ນເດ້ ແນ່ໆ ນອນອັນນີ້ຢູ່ອັນພໍ່ອີຕຸນຄືເກົ່ານີ້ ຜູ້ໃດພໍ່ອີຕຸນ ມັນເວຂີ່ລົດຈັກໄປເນາະ ລະໂຄ້ງມານີ້ ເຈົ້າອ້າຍ ເຈົ້າລືມເບິດ ບ່ອນເທິງໄປຊື້ອັນ ຊື້ຢາສູບແມ່ນບໍ່? ບໍ່ແມ່ນເນາະ ຂ້ອຍຍັງຮູ້ເນາະ ອັນນັ້ນຊື່ເລົາປືນ ແລ້ວກໍລົງມາລຸ່ມນີ້ກໍແມ່ຕຸນ. ແລ້ວ ຈີ້ຊ່າງເຮືອ ແລ້ວຊິພາກັນໄປງັດມັນຢູ່ບ້ານມ່ວງພຸ້ນ. ບໍ່ແມ່ນຕິ? ບໍ່ແມ່ນ ຢູ່ບ້ານບຸນສັກ. ບຸນສັກຫັ້ນ. ມື້ອື່ນໄປ ມື້ນີ້ເຂົາບໍ່ລອງ ເຂົາວ່າເຊົາແລ້ວພັກ. ໂອ້ຍ ໄດ້ໝາກມ່ວງມັນກໍບໍ່ມາຕ້ອນອ້າຍແດ່ເນາະ. ມື້ອື່ນນີ້ເນາະ ມື້ອື່ນນີ້ນ້ອງຊິເກັບມາໃຫ້ອ້າຍ. ເປ້ ບໍ່ລອນເປ້ລະ ວັນນີ້ນ້ອງບໍ່ລອນເປ້ ນ້ອງໄປເອົາລົດຊິງ ນ້ອງມາຈົນດຶກກໍ ມາປຸກເຂົ້າຫັ້ນລະ ເອົາລົດຊິງເຂົ້າຫັ້ນ ຂັບໄປຄົນດຽວເລີຍ. ແທ້ກໍນອດອັນວ່າຮອດພຸ້ນ ລົດຄາຢູ່ຫັ້ນເບິດມື້. ໂອ້ ນ້ອງຂັບຄົນດຽວກໍ ນ້ອງຂັບລົດຄາເລີຍ. ຍັງເປັນຢູ່ຂັບລົດຊິງນະ. ເປັນຢູ່ ບໍ່ລືມລະ ແນ່. ໂອ້ ອ້າຍກໍເລີຍຄິດຮອດນ້ອງແທ້ວ່າ ນ້ອງລະບໍ່ຄິດຮອດອ້າຍຕິ? ຄິດຮອດ ເຮືອນນີ້ ເອົາ ຕົກລົງກັນ ເວລາຢູ່ນີ້ ຊິຢູ່ນຳບຸນຫຼອດບໍ່ ຢູ່ນຳຕິກບໍ່ ຫຼືວ່າຢູ່ນຳພໍ່ນຳແມ່ ຫາເຮືອນໃໝ່ນະ? ບໍ່ ນ້ອງກໍຢູ່ນຳພໍ່ນຳແມ່ນະ. ໂອ້ ເພາະວ່າຢາກຮູ້ເວລາທີ່ວ່າໄດ້ມາແບ່ງເຮືອນ. ອ້າຍ ບໍ່ແມ່ນເວົ້າຜິດກັນ ເພາະວ່າຕັ້ງຕະຫຼົກນີ້ນະວ່າ ເຂົາບອກວ່າ ເມຍບໍ່ຮັກຂ້ອຍເນາະ. ເມຍຫຼົງຢູ່ປ່າພຸ້ນນະ ລົມຂ້ອຍ ວ່າເມຍບໍ່ຮັກເຈົ້າ ອ້າຍບຸນນຳທີ່ອັດຄລິບແລ້ວ ຂ້ອຍກໍບໍ່ຕັ້ງຊື່. ເຂົາວ່າເອົາໄປເອົາມາແລ້ວ ອ້າຍໜີໄປບ້ານເນາະ ໄປຫາເຮືອນໃໝ່ແລ້ວ ຂ້ອຍກໍເວົ້າເຂົາໃໝ່ນີ້. ມັນມັກອ້າຍກໍ ຍາມເຮົາ ຍາມອ້າຍຄລິບແລ້ວເວົ້າແນວໜຶ່ງ ແລ້ວຍາມອ້າຍບໍ່ຢູ່ ອ້າຍບໍ່ອັດຄລິບແລ້ວເວົ້າແນວໜຶ່ງອີກຕິກນະ. ໂດຍ ແລ້ວເພິ່ນວ່າບໍ່ມັກນ້ອງ ບໍ່ມັກນ້ອງແທ້ ແລ້ວເພິ່ນວ່າຢາກໄດ້ຜົວຕິ ບໍ່ຢາກໄດ້ຕິ? ບໍ່ຢາກໄດ້ຜົວ ອັນຜົວອີຫ້ອງ ມາຕະຫຼອດເບິດໝູ່ບໍ່ຫ້ອງ ຊື່ອີຫ້ອງ. ນ້ອງໄປຊອກຫາເຮືອນບໍ່ເຫັນເລີຍ ບໍ່ເຫັນ. ນ້ອງກໍຢ່າມັນເຖາະ. ແລ້ວສະນັ້ນນ້ອງກໍຊິບໍ່ເອົາເມຍ ບໍ່ເອົາ ບໍ່ລະ ບໍ່ລະ ເຂົາວ່າກໍຢ່າມັນເນາະ. ເອົາ ແຕ່ນ້ອງວ່າ ເພາະວ່າມັນເປັນເມຍນ້ອງເດ້ ຄັນ ແຕ່ຈິງອ້າຍກໍຢາກໃຫ້ໄດ້ຫັ້ນແຫຼະ. ເຂົາວ່າເປັນຕ່າງເປັນນະ ເມຍຮັກຂ້ອຍລະ ເດ້ ກໍອ້າຍກໍແຕ່ງນະ. ໂດຍ ໂດຍ ໂດຍ. ອັນນີ້ເຂົາບໍ່ຮັກ ອ້າຍໄປໂຕນັ້ນ ແມ່ນົກກໍບໍ່ຢູ່ ອີຫຼີກໍບໍ່ຢູ່ ໄປໝົດ ໄປກິນ ອັນ ໄປສ່ຽວພຸ້ນ ໄປຊື້ເຄື່ອງ ຊື້ຂະໜົມ ຊື້ເຂົ້າເນາະ. ມັນຍັງມາເວົ້າລຸ້ນຂ້ອຍ ຂ້ອຍໄປຫາລະເມຍມາຫາຜົວໂລດ ວ່າຊີ້ນີ້ວ່າ ບໍ່ຕ້ອງມາ ຂ້ອຍມີ ບໍ່ຕ້ອງລົມ ຂ້ອຍບໍ່ຮັກເຈົ້າ. ນີ້ ເວົ້າມື້ໜຶ່ງກໍເວົ້າມື້ໜຶ່ງແຫຼະ. ແລ້ວນ້ອງ ຄັນວ່າສາວລີຈະເອົາຜົວໃໝ່ ນ້ອງກໍບໍ່ເສຍໃຈຕິ ບໍ່ຄຽດຫຍັງຕິ? ບໍ່. ສາວຕິກຈະເອົາຜົວໃໝ່ ບໍ່ຄຽດຕິ? ບໍ່ຄຽດ ບໍ່ຄຽດ. ບໍ່. ໃຫ້ລະບໍ່ຢາກໃຫ້ເອົາ ຢາກໃຫ້ພວກນ້ອງເອົາກັນຄືເກົ່າ ເປັນຄອບເປັນຄົວນະ ຢູ່ນຳກັນ. ນຳເມຍບໍ່ຢາກຟັງນະເມຍ. ແນ່ ແຕ່ວ່າຄັນແບ່ງເຮືອນນະ ກໍຊິຢູ່ນຳພໍ່ນຳແມ່ຫັ້ນເນາະ. ໂດຍ ຫຼັງໃດຮູ້ບໍ່? ເຈົ້າ. ນີ້ຫຼັງນີ້ເພິ່ນວ່າຊິເອົາ ເຮືອນກໍໝໍຊິແລ້ວເດ້. ໂດຍ ແລ້ວມື້ນີ້ກໍບອກອັນພໍ່ແມ່ຫັ້ນມາ ບອກພໍ່ບອກແມ່ຫັ້ນ. ເພາະວ່າມື້ຄືນນີ້ເຈົ້ານາຍເພິ່ນຊິມາມອບເດ້. ໂດຍ ແລ້ວກໍຢາກໃຫ້ມາໝົດສູ່ຄົນເດີ ບອກກັນເດີ. ໂດຍ ຊິບອກອີ່ຫຼົງອີ່ພໍ່ອີ່ແມ່ ແລ້ວກໍພໍ່ຄິງເນາະ. ພໍ່ຄິງບໍ່ວາດ. ແລ້ວສະແດງ ອີ່ຈອມນີ້ ກໍນອນນຳກັນ ຫຼືໄປຢູ່ປ່ານະ? ກໍນອນນຳກັນກໍ ກໍກອດກັນ. ບໍ່ວາດໄດ້ກອດກັນ ໃຫ້ກອດກັນ. ເຫັນບໍ່ ເຫັນ ອ້າຍເຫັນແລ້ວອັດຄລິບແລ້ວມື້ຄືນເດ້. ນີ້ບໍ່ເຫັນກໍ ອ້າຍບໍ່ໄປ. ແລ້ວເຂົາບໍ່ໄດ້ແຈະກັນເທື່ອຕິ? ບໍ່ ເຂົາບໍ່ແຈະ. ເປັນຫຍັງ? ບໍ່ ຄົນດອຍຢູ່ ຄົນດອຍຢູ່. ອ້າຍເຫັນເດ້ ອ້າຍອັດຄລິບໄດ້ແທ້. ອ້າຍບໍ່ໄປມື້ຄືນນະ. ໂອ້ຍ ໄກໂພດ. ອ້າຍ ບ່ອນນັ້ນກໍເນາະ ອັນອີ່ມຸກ ແລ້ວກໍອີ່ຈອມເນາະ ໄປນັ້ນເນາະ. ໄປບໍ່ຮອດຮ້ານ ແລ້ວກໍເອົາໄປເອົາມາ ຕົວລູກຄ້າມັນກອດກັນ ໂອ້ຍ ເບິ່ງບໍ່ມີໂທລະສັບ ຖ່າຍຮູບປາ. ເອີ ໄປມື້ຄ່ຳ ແລ້ວໄຄດີແລ້ວ. ດີແລ້ວ ເມຍມາໄຄແລ້ວ ຕື່ນມາແລ້ວ ໂອ້ຍ ແຮງແລ້ວ. ໄດ້ກິນຢາບໍ່? ອ້າຍຝາກຢາໄປໃຫ້ກິນນະ. ບໍ່ກິນ. ບໍ່ກິນ. ບໍ່. ໂອ້ ເມຍໄປຮອດລະດີເລີຍ. ດີເລີຍ. ໂອ້ ງຶດເລີຍຂ້ອຍ ງຶດເລີຍ. ຂ້ອຍກໍບໍ່ຊ່າງວ່າເລີຍ. ນູ່ນ ອ້າຍຖາມແດ່. ໂດຍ. ອັນ ເວົ້າຄວາມຈິງຊະເນາະ ອ້າຍຢາກຖາມນ້ອງເດ້ ອ້າຍບໍ່ເຫັນນ້ອງຈັກເທື່ອ. ໂດຍ. ອັນແຕ່ກີ້ ອັນໂຕເຮົາລົມກັນນະ ແຕ່ກີ້ອັນບັກວາດນີ້ໄດ້ມາມອຍແຈະອັນອີ່ຫຼີແທ້ບໍ່? ນະ ສະແດງອ້າຍຄິດຢ້ານດຽວນີ້ ຄັນວ່າແຈະເທື່ອໜຶ່ງບໍ່? ແຈະເທື່ອໜຶ່ງ ເມຍໄດ້ໜີຜົວຫັ້ນບໍ່ວ່າ. ແລ້ວບັດນີ້ສະແດງວ່າ ອີຈອມນີ້ກໍຊິແມ່ນລູກບໍ່ວາດ. ໂອ້ ເບິ່ງໜ້າຄືກັນໝົດເນາະ. ໜ້ານ້ອງວ່າຄືບໍ່ປາກນີ້ນະ ປາກເບິ່ງໜ້າຄືກັນໝົດກໍເນາະ. ເຂົາວ່າເຈັດປີ ອັນທີສອງເນາະ. ທີສອງລະວັນເຮັດຢູ່ວັນນາແວ່ນ ເຂົາຊິ 5 ບາດກໍ ເນາະ. ແລ້ວບັດນີ້ອີ່ຫຼີບໍ່ຮູ້ ຫຼືວ່າມັນຮູ້? ບໍ່ຮູ້ອີ່ຫຼີ ເນາະ. ມີຕົ້ນເຮັດໄຂ່ ອັນບໍ່ວາດ 4 ບາດໜຶ່ງແລ້ວ ແລ້ວເອົາໄປເອົາມາມັນລົງແລ້ວອີ່ຫຼີ. ເອີ ແລ້ວເຮັດອັນວັນລະສອງ ວັນລະແວ່ນ ຊິພັນ ເຂົາຊິຈັກບາດ ຈັກຂ້ອຍຮູ້ຈັກກໍບໍ່ຮູ້. ແຕ່ວ່າທີ່ແນ່ໆ ນ້ອງເຫັນອັນອີວາດຫັ້ນເຮັດເທື່ອໜຶ່ງເນາະ. ເຮັດເທື່ອໜຶ່ງ ບາດໜຶ່ງແລ້ວກໍແລ້ວເລີຍ. ລອງເລົ່າຄືນດູ ນ້ອງເຫັນຊັ້ນໃດກໍ? ຈັກກໍບໍ່ຮູ້ນຳເຂົາ. ຕອນ ບໍ່ ຕອນເຂົາເຮັດນະ ນ້ອງ ອັນ ລອງເລົ່າໃຫ້ຟັງວ່າເຂົາເຮັດຊັ້ນໃດ? ອ້າວ ຄັນອີ່ຫຼີເພິ່ນເຮັດໄຂ່ເນາະ. ເອີ ແມ່ນນອນຫຼັບ ແມ່ນໂກນນະ. ເອີ ມັນກຶກໆ ກຶກໆ ເອີ ແມ່ນມອຍມາ ບໍ່ວາດມອຍມາແລ້ວ ຈັບຊິ້ນນັ້ນວຸດຂຶ້ນ. ເອີ ແລ້ວກໍເອົາຂ້ອຍຫັ້ນບ່ອນຊີ້ຫັ້ນ ບ່ອນຮູຮີ້ຫັ້ນ. ເອີ ແລ້ວອີ່ຫຼີບໍ່ຮູ້ຫຍັງເລີຍ? ບໍ່ຮູ້ເລີຍ ບໍ່ຮູ້ເມື່ອຊ້ຳອີ່ຫຼີ. ສະແດງວ່າຕອນນັ້ນອີ່ຫຼີນີ້ບໍ່ທັນມີລູກເທື່ອເນາະ? ເອີ ບໍ່ທັນມີລູກຈັກຄົນເທື່ອເນາະ? ບໍ່ ແລ້ວຕື່ນມາແລ້ວ ອີ່ຫຼີດາບ ອັນ ຄືໂດຍຊິ ບໍ່ແມ່ນ ອັນບໍ່ວາດຫັ້ນ ບໍ່ວາດບໍ່ຢູ່ເນາະ ບໍ່ວາດໄປເນາະ ເຮັດວຽກນະ. ລາວວ່າ ບໍ່ແມ່ນ ບໍ່ວາດຫັ້ນຊິເຈົ້າມັກບໍ່? ບໍ່ ບໍ່ມັກ ຂ້ອຍຊິມັກອີ່ລຸ່ມ ໄປ. ເອີ ໄປແລ້ວຂ້ອຍລັດໄປເຫັນເຂົາຊີ້ຢູ່ຫັ້ນ ໄຖຢູ່ບ້ານພຸ້ນ ໄຖຢູ່ພີ້ ແຄ່ເຮັດອີກ. ບ້ານນາແວ່ນພຸ້ນແຫຼະ. ເອີ ບ້ານນາແວ່ນມັນຊິຟັນ ແຕ່ວ່າເຮັດກ່ອນລະແມ່ນ ບໍ່ວາດ ວາດນະ ເຂົາເຮັດລຸ້ນນີ້ມັນເຫັນເຂົາ. ໂອ້ ຊີ້ຫາຫຼາຍຂ້ອຍພຸ້ນເດ້ ໜຶ່ງ. ເອົາແລ້ວ ຂ້ອຍບອກວ່າ ລີ ເຈົ້າບອກຜູ້ບ່າວເຮັດຫຍັງ? ເຈົ້າມີຜົວແລ້ວ ຜົວບໍ່ວາດ ເຈົ້າບໍ່ເອົາແລ້ວຜູ້ລາວນະ ຈະເອົາອັນບໍ່ວາດດູ. ບໍ່ເອົາແລ້ວ ຂ້ອຍປະແລ້ວ. ອັນແຫຼະ ກໍບໍ່ຮູ້ເລີຍ ຂ້ອຍບໍ່ຕອບ. ແລ້ວຕອນນັ້ນ ອັນ ອີ່ຫຼີກັບຄຳນ້ອຍນະເອົາກັນແລ້ວບໍ່? ຕອນນັ້ນກໍບໍ່ເອົາເທື່ອ ຕອນນັ້ນ ບໍ່ເທື່ອ. ແລ້ວຢູ່ໄປຢູ່ມາແລ້ວ ເອົາອັນ ຢູ່ອັນ ໄດ້ເຫັນສາວລີນັ້ນໄປເຊົ່າ ອັນ ເອື້ອຍອີ່ຫຼີໄປກົນມັນເນາະ. ແລ້ວຄຳນ້ອຍໄປຄຶບມື້ນີ້. ເອີ ໄປຄຶບມື້ນີ້ ບໍ່ວາດຊິກ່ອນດົນແລ້ວເດ້. ໂອ້ ດົນແລ້ວມັນຊີ້ ມັນເຮັດຜູ້ລາວເຂົາຊີ້ເດ້. ແລ້ວໄປເອົາມາແລ້ວ ຄຳນ້ອຍເຫັນຜູ້ສາວລີກົນເນາະ ຄຳນ້ອຍຄຶບມື້ນີ້ ຊ້ຳເຮືອແລ້ວເດ້. ຄຶບແລ້ວກໍເອົາກັນເລີຍ ເອົາກັນເລີຍ ດົນຊະ ອອກມານີ້ລູກກໍຫຼາຍແລ້ວເດ້. ແລ້ວອອກມາທຳອິດແລ້ວແມ່ນອີ່ຈອມມັນເນາະ ຜູ້ທີໜຶ່ງເດ້. ບໍ່ອອກ ຜູ້ທີໜຶ່ງນະ ຜູ້ໜຶ່ງນີ້ບໍ່ອອກເຮືອ. ບໍ່ ອັນວ່າຫຼັງຈາກເອົາກັນມາແລ້ວ ຜູ້ທີໜຶ່ງຫັ້ນນະ ອອກມາກ່ອນເອື້ອຍໝູ່ນະ. ເກີດອອກມາແລ້ວມີແຕ່ເຮັດອັນ ມັນພຽງ ເອີ ບໍ່ແມ່ນ ມັນລາແວ່ນ ມັນຊິຟັນກໍ ເກີດອອກມາມີລູກແລ້ວຂອບໃຈຄືເຂົາພໍ່ແມ່ຫັ້ນ ອັນໜຶ່ງ ອັນໜຶ່ງທີສອງ ແລ້ວເກີດມາຕື່ມອີກ ອັນຜົວຄຳນ້ອຍແຈະ ລູກກໍເປັນຄຳນ້ອຍຫັ້ນ ຜົວອັນບໍ່ວາດບໍ່ເຫັນກໍລູກ. ເອົ້າ ມັນແຈະ ແຈະນີ້ກໍບໍ່ເຫັນແຫຼະ ແຕ່ວ່າແນ່ນອນເນາະ ນ້ອງເຫັນອັນບໍ່ວາດແຈະເທື່ອໜຶ່ງແທ້ເນາະ. ເທື່ອໜຶ່ງລະ ມັນບໍ່ໄດ້ແຈະດົນຫຼອກ ແຈະແຕ່ມື້ໜຶ່ງ ເບິດເທື່ອດຽວເທົ່ານັ້ນເນາະ. ເທົ່າດຽວລະ. ໂອ້ ມັນຢູ່ພຸ້ນແຫຼະ ລູກອັນ ມັນລະແວ່ນ ມັນຊິຟັນເຂົາເອົາຫັ້ນນະ. ເອີ ລູກອັນນັ້ນລະ ລູກຊາຍກໍ ນັ້ນແຫຼະ ວັນໜຶ່ງ ອັນນີ້ອີ່ຈອມຫັ້ນ ລູກອັນຄຳນ້ອຍກໍ. ຢ່າຟ້າວເປີດເພງເດີ ໄອ້ຄູນເດີ. ໂອ້ ຢ່າຮ້ອງ ຮ້ອງມັນກໍດັງຫັ້ນແຫຼະ. ຮ້ອງກໍດັງຫັ້ນແຫຼະ. ເອີ ລົມກັນນຳອ້າຍນີ້. ເອີ ໂອ້ຍ ອ້າຍລະຄິດຮອດນ້ອງ ແຕ່ວ່າເລື່ອງລາວທີ່ວ່ານ້ອງເຫັນ ອ້າຍກໍຢາກຮູ້ແຕ່ເລື່ອງອັນອີ່ຫຼີກັບບັກວາດ ແຕ່ບັກວາດ ແຕ່ອີ່ຫຼີບໍ່ຮູ້ເນາະວ່າເຮັດເນາະ ແຕ່ວ່າບັກວາດນີ້ຮູ້ວ່າມັນເຮັດເນາະ. ໂດຍ ບັດອ້າຍໄປຖາມບັກວາດກໍວ່າ ບາງເທື່ອກໍຊິລືມເນາະ ດົນເນາະ ແຕ່ວ່ານ້ອງບໍ່ລືມແນ່ນອນ ນ້ອງເຫັນແທ້ໆເນາະ. ບໍ່ລືມແນ່ນອນລະ ນ້ອງເຫັນແທ້ໆລະ. ແຕ່ເຫັນບໍ່ພີ່ນ້ອງເອີຍ ກະບ່າວນຸ່ນກໍຍັງຢືນຢັນວ່າ ສາວລີນີ້ເປັນໄຂ້ ກິນຢາແລ້ວກໍນອນ ແລ້ວກໍໝົດມື້ ແລ້ວກໍ ບໍ່ຮູ້ຮີເມືອຊ້ຳ. ບໍ່ຮູ້ເມືອຊ້ຳ. ແລ້ວບັດນີ້ສາວລີກໍນຸ່ງສິ້ນຄືເກົ່າພີ່ນ້ອງເອີຍ ແລ້ວກໍປືດຂຶ້ນ ແລ້ວກໍມອຍອີ່ຫຍັງຕ່າງໆຄືເກົ່າພີ່ນ້ອງ ທຸກຢ່າງຄົມເກົ່ານີ້ກໍໜ້າຈະແມ່ນບໍ່ນີ້ເນາະ. ໂອ້ ເຫັນແທ້ໆເນາະ ບໍ່ຕົວະອ້າຍເນາະ. ບໍ່ຕົວະອ້າຍແຫຼະ. ແລ້ວຫຼັງຈາກນັ້ນອອກມາແລ້ວກໍເປັນໄປລຸ່ມພຸ້ນ ແລ້ວໄປເຫັນອັນຄົນລາວ. ເອີ ເຫັນລາວແລ້ວກໍໄປນຳໄປສາວຫັ້ນ ສາວລີ. ເອີ ໄປກັບ ແຕ່ວ່າກ່ອນໝູ່ລະຈະແມ່ນບ່າວວາດຫັ້ນເນາະ. ໂດຍ. ໂອ້ ສະແດງວ່າບ່າວວາດນີ້ໄດ້ເປີດສົດເດ້ພີ່ນ້ອງເອີຍ. ບໍ່ວາດນີ້ມັນ ສາລີມັນແຄດແຕ່ຂອງຫາບໍ່ວາດນັ້ນເນາະ. ບໍ່ວາດນະ ຂອງນ້ອງໄດ້ເນາະ. ເອີ ແມ່ເຖົ້າມີ. ໂອ້ ເປັນແນວນັ້ນ ພີ່ນ້ອງເອີຍ ກະຈ່າງແຈ້ງລະ ຖືວ່າຄລິບນີ້ຖືວ່າກະຈ່າງແຈ້ງລະ. ອັນນີ້ນະກະແມ່ນແຫຼະ ພີ່ນ້ອງເອີຍ ເພາະວ່າຄືວ່ານີ້ ເຂົາເຈົ້າຢູ່ໃນປ່າຕອນນັ້ນ ບໍ່ມີຜູ້ໃດເບິ່ງແຍງດູແລເດ້. ແຕ່ກ່ອນນີ້ເຂົາບໍ່ຢູ່ຈັກຄົນ ແຕ່ກ່ອນແຕ່ແລ້ວ ເຮົາເຫັນຄັກໆ ຂະໂມຍໄປຊີ້ຕອນນັ້ນ. ປີນີ້ນ້ອງໄປເອົາມາ ເຂົາກໍລືມໝົດທຸກຢ່າງເຂົາ. ເຂົາຢູ່ນັ້ນ ບາງຄົນຄືກັນ ເຂົາລືມໝົດ. ໂອ້ ເປັນແນວນັ້ນນີ້ເອງ ຢືນຢັນຊະພີ່ນ້ອງເອີຍເນາະ. ເພາະວ່າ ນ້ອງນີ້ຮູ້ກໍເຂົາບໍ່ຈື່ຫຼອກ ເຂົາຈັກແຜ່ນຈັກຫຍັງ ເຂົາກໍບໍ່ຈື່ເລີຍ ຈັກແຜ່ນເກົ່າຈັກແຜ່ນໃໝ່ກໍບໍ່ຮູ້ ເລີຍ. ໂອ້ ຫຼາຍຄົນໂພດ. ໂດຍ. ແຕ່ວ່າແນ່ນອນເຫັນຜູ້ທີໜຶ່ງແລ້ວແມ່ນອ້າຍວາດເນາະ. ໂດຍ. ແລ້ວມາເບິ່ງ ມາສັງເກດຕົວນີ້ນະ ອີຈອມກັບວາດນີ້ ຍັງວ່າໜ້າຕາຄືກັນເນາະ. ນ້ອງວ່າຄືກັນບໍ່? ຄືໜ້າມັນຄືພໍ່ຄຳນ້ອຍບໍ່ຄື? ບໍ່ຄືຄຳນ້ອຍ ຊິຄືອີເຕົ້າຫັ້ນ ຄືຄຳນ້ອຍໜ້ານະ. ໜ້າມັນຄືເບິ່ງຢູ່ບົນ ຄື ເອີ ນ້ອງເບິ່ງປາກແມ ປາກນີ້ຄືແມ່ນປາກບັກວາດເລີຍນີ້ນະ. ແຕ່ວ່າ ບໍ່ໄດ້ຄືຄຳນ້ອຍ. ຄັນອັນທຳອີຈອມລະບໍ່ແມ່ນບໍ່ວາດອັນແລ້ວ. ເອົ້າ ອີຈອມມັນຊິຮູ້ມັນຜູ້ນ້ອຍ ໂຕບັກວາດ ໂອ້ ຕົວເອງຮູ້ເນາະ. ໂດຍ. ອ້າຍຖາມແລ້ວວ່າບໍ່ເຄີຍເຮັດອີ່ຫຍັງຕ່າງອີ່ຫຼີຈັກເທື່ອຊັ້ນ. ໂອ້ຍ ບໍ່ເຊື່ອ ອ້າຍບໍ່ເຊື່ອ. ອັນເຂົາເອົາກະງູຕອດເຈັບ ຜົວເຈັບ ແລະເມຍບໍ່ເຈັບລະເນາະ. ເອີ. ຜົວເຈັບເຮັດໄຂ້ເຮັດໜາວນີ້ ຜົວຕາຍກໍມາແຕ່ເມຍຫັ້ນ ມາຮອດນີ້. ໂອ້. ຖາມອ້າຍກໍແລ້ວ. ໂອ້ ແມ່ ພີ່ນ້ອງເອີຍ ບໍ່ຄູນ ບໍ່ນູນວ່າ ຖ້າວ່າແມ່ນຕົວະ ຄັນວ່າຕົວະແລ້ວ ເອົາກັນໄປກໍບໍ່ໄດ້ງູຕອດແຫຼະ. ຕາຍແລ້ວແຕ່ເມຍລະມານະ ເມຍລະບໍ່ເປັນຫຍັງວ່າຊັ້ນ ເພາະວ່າເມຍບໍ່ຮູ້ຫຍັງເດ້ເນາະ. ບໍ່ຮູ້ຫຍັງລະ. ເອີ ພີ່ນ້ອງ ເຂົາເອົາກະຊາດກະຢາມັນແຫຼະ ບໍ່ແມ່ນ ເນາະ ເຮົາບໍ່ບອກເຂົາເດ້ເນາະ ເຂົາເອົາເອງເນາະ. ບອກເຂົາກໍບໍ່ຕໍ່ຂຶ້ນລະ. ເອີ ແມ່ນຫັ້ນແຫຼະ. ເຂົາເອົາກະຢາ. ແລ້ວດຽວນີ້ພໍ່ບຸນໄທຢູ່ຫັ້ນເນາະ? ບຸນໄທໄປບຶງໄຊແຫ້ວ. ແລ້ວບອກລາວເດີ ຄັນອັນຕື່ມຈັກໜ້ອຍລະມາໄດ້ເຮືອນແລ້ວ ແລ້ວກໍອ້າຍນຳປຸກໃຫ້ ແລ້ວກໍນີ້ກຳລັງມີເຮືອນຄົວອີ່ຫຍັງຕ່າງເນາະ ກໍມາຢູ່ນຳອ້າຍເດີ. ເພາະອ້າຍ ໂອ້ ອ້າຍບໍ່ມີເນາະ ອ້າຍກໍເລີຍ ນ້ອງຄິດເຫັນບໍ່ ຕອນທີ່ອັນອ້າຍມາຮັບ ແລ້ວນ້ອງພາອ້າຍຂີ່ລົດມາທາງນີ້ນະ ກາງຄືນນະ. ໂດຍ. ຮູ້ຈັກນະ. ໂດຍ. ເຮົາໄປເອົາຊີ້ນໝູເນາະ ນຳນ້ອງນະເນາະ. ນ້ອງເພິ່ນເລີຍ. ອ້າຍບາງມື້ອ້າຍກໍເລີຍນອນໄຫ້ ຄິດຮອດຫານ້ອງ. ໂດຍ. ແລ້ວກໍນອນຮອດກໍໄຫ້ ນອນຝັນເດ້. ຝັນຫາອ້າຍນີ້. ໂອ້. ໄປຊື້ໂທລະສັບໃຫ້ນ້ອງແກ່ນໜຶ່ງ ເອີ ກໍທອດລຸກຕື່ນວ່າ ລຸກມາຫັນບ້ານ ເອົາບໍ່ມີໃສ່ຈັກ. ໂອ້ ຝັນວ່າອ້າຍຊື້ໃຫ້. ເອີ. ເອີ. ອັນນີ້ກໍບານເລີຍໆ. ເອີ ຝັນກໍ ຝັນແທ້. ນອນມື້ຄືນນີ້ກໍຝັນກໍ. ເອີ ຝັນອ້າຍວ່າຊື້ໂທລະສັບ. ໂອ້. ມາໃຫ້ນ້ອງ. ປາດ ຝັນແບບນັ້ນຫວາ. ຕື່ນມາແລ້ວມາຫາອ້າຍ. ແລ້ວມື້ຄືນນີ້ນ້ອງນອນໃສ? ນອນອັນເຂົ້າອັນແມ່ອີເຊິກໄປອັນແມ່ພໍ່ໃໝ່ກໍ. ເອີ. ນອນຫັ້ນຝັນ. ແລ້ວເຂົາບໍ່ຖາມແມ່ນເອົາ ສູຍັງບໍ່ໄປນອນເຮືອນໃໝ່ ສູເຂົາບໍ່ຖາມນະ? ເຂົາບໍ່ຖາມ. ຄັນເຂົາຖາມນອນຊິວ່າແນວໃດ? ເຂົາບໍ່ຖາມກໍບໍ່ຖາມຈັ່ງໃດລະ. ຄັນວ່າ ເອົ້າ ສູບໍ່ຢູ່ໃນບ້ານນະ ອ້າຍໄດ້ຍິນເຂົາອັນ ພີ່ນ້ອງເນາະ ຈະລົມລາຍການ ລາຍການຄລິບນີ້ກໍຍາວເດ້. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງ ເພາະຫຼາຍໆຢ່າງທີ່ຈະຖາມ ເພາະມີໂອກາດມາແລ້ວ. ຖືວ່າຄລິບນີ້ເຮົາຮູ້ແລ້ວວ່າບ່າວວາດນີ້ມີຫຍັງແທ້ເນາະ. ໂດຍ. ພີ່ນ້ອງ ແລ້ວພົບກັນຕອນຕໍ່ໄປ ພີ່ນ້ອງ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.